ຂີ້ຍົງຂີ້ເຫຍື້ອອອກກ່ອນ ນີ້. ມາ ງົດຊະກ່ອນເດີ ເຂົ້າໄປປ່າກ້ວຍປ່າກ້ຽວເຈົ້າພຸ້ນ. ໂດຍ. ບໍ່ຟ້າວເຂົ້າກະຢ່າ ມັນເປື້ອນ ອັນຕະລາຍພີ່ນ້ອງເອີຍເນາະ. ໂອ້ຍ ທາງມັນລື່ນແລ້ວ ດຽວນີ້ຫັ້ນ ໄປບໍ່ໄດ້ແລ້ວຄຳແບບ. ໂອ້ ຢູ່ຫັ້ນເນາະ. ນີ້ຝົນມັນຊິສາດແຕ່ບ່ອນນີ້ ຝົນນີ້ມີແຕ່ມັນສາດເຂົ້າແຕ່ບຸ້ງນີ້ເນາະ. ໂດຍ. ໄດ້ຢູ່ດອກ ບໍ່ເປັນຫຍັງດອກ ສ່ຳນີ້ກໍໄດ້ ໄດ້ຢູ່ ໄດ້ຢູ່. ອໍໂທ້ ໂອ້ ໂອ້ ບັດລາວອັນ ປັດກວາດຫຍັງກະ ໂອ້ຍ ມັນສະອາດເດ້ບາດນີ້. ໂດຍ ໂດຍ. ໂອ້ ຫຼາຍສອບເຕີບເດ້ນີ້ເນາະ. ບໍ່ ເຂົ້າ ເຂົ້າໃຜ? ເຂົ້າເອື້ອຍຂ້ອຍ ແມ່ນໄປຟັງນຳກັນເນາະ. ໂອ້ ແມ່ນອີ່ລຸ່ມເລີຍ. ບໍ່ ເອົາໂຕນີ້ກ່ອນ. ໂອ້ ໝຸ່ນເບິດເລີຍ ສອງເປົາບາດດຽວເລີຍ. ເອົາໄປເບິດນີ້ເບິດໂລດ ເອົາຮຸບໄປ ໄປ ຍໍເລີຍ ອ້າຍ ໂອ້ ໂອ້ ໜັກເດ້. ພໍດີມື້ນີ້ທາງແມ່ແອນນາເດີນ້ອງເດີ. ໂດຍ. ເນາະ ຢູ່ທາງປະເທດອັງກິດພຸ້ນແຫຼະ. ໂດຍ. ຜູ້ທີ່ເພິ່ນເຮັດຫ້ອງຄົວໃຫ້ເຈົ້າລອບກ່ອນ. ໂດຍ. ລອບນີ້ແມ່ເພິ່ນວ່າຢາກເບິ່ງ ເມື່ອເຈົ້າປັດກວາດຮຽບຮ້ອຍນີ້ແຫຼະ ນີ້ພີ່ນ້ອງເອີຍເນາະ ກະສະອາດສະອ້າງ ບາດທີນີ້ ນີ້ ແມ່ເພິ່ນວ່າຊິເທພື້ນໃຫ້ອີກເດີ. ໂດຍ. ເນາະ ມາແຈ້ງຂ່າວເຈົ້າໄວ້ກ່ອນ ຫຼາຍເດີ ແມ່ແອນນາ. ໂດຍ. ຂອບໃຈຫຼາຍໆທີ່ມາຊິເທພື້ນໃຫ້ກັບທີ່ FC ຄອມເມັນວ່າ ມັນຍັງອະສອນຄືລົບກ້ອງ ແບບມັນກິນເຫຼົ້າແລ້ວມັນຕິດໜີ້ຜູ້ນັ້ນຜູ້ນີ້. ເອີ ໄປຫາເຊັນກິນຊິບໍ່? ບັດມັນບໍ່ມີເງິນແລ້ວ ເຮົາເປັນຜູ້ໃຫ້ຕະຫຼອດ. ໂອ້ ແບບເຮົາຊິໃຫ້ມັນເງິນເລີຍ ແບບເຮົາໃຫ້ມັນແຕ່ກີ້ມັນກິນເຫຼົ້າຕະຫຼອດເລີຍ ເລີຍ. ອ່ະເນາະ ຕັດພາບມາທາງພີ້ ບັນຍາກາດຕອນເຊົ້າ ອາກາດ ຝົນລິນຍ້ອຍມື້ນີ້ພີ່ນ້ອງເອີຍ ຊາຍຄາ ປອກແປກ ປອກແປກເນາະ. ໂທ້ ໂອ້ຍ ພີ່ນ້ອງເອີຍ ອາກາດແບບນີ້ເນາະ ເໝາະກັບການພັກຜ່ອນຢູ່ເຮືອນຢູ່ຊານແລ້ວ ແບບນີ້ພີ່ນ້ອງເອີຍເນາະ. ເຮັດວຽກເຮັດງານຫຍັງກໍຍາກແລ້ວພີ່ນ້ອງເອີຍ ມັນເປື້ອນມັນເປິເນາະ. ໂອ້ຍ ບ້ານສຳເລັດເສັດສິ້ນ ນ້ອງສອນລາມເຮົາກັບ ຜູ້ ພີ່ນ້ອງເອີຍ ຕາກຝົນ ທຳຄວາມສະອາດຕະລຸ່ມຕະລ່າງເນາະ. ໂທ້ ພີ່ນ້ອງເອີຍ ກ້ຽງກ້ອຍບາດທີນີ້ ໂອ້ຍ ເນາະ ສະບາຍດີບັກຫຳ. ໂດຍ ສະບາຍດີ. ສະບາຍດີ. ຫ້ວຍ ຄືປຽກຕອດຍອດແທ້ນີ້ ເຮັດອີ່ໃດນີ້ ຕາກຝົນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເພິ່ນຕາກຝົນ ອັນວ່າປັດ ອັນທຳຄວາມສະອາດ ດີໆໆ ນ້ອງຫຼ້າເອີຍ ນີ້ແຖວນີ້ເນາະ ທາງແມ່ເພິ່ນສັ່ງຄວາມມາຢູ່ ເພິ່ນວ່າ ໂອ້ ຢາກເຫັນພາບເຮືອນນ້ອງເພິ່ນແບບວ່າ ເພິ່ນປັດເພິ່ນກວາດກ່ອນວ່າຊັ້ນ ຄືຊິງາມລາວວ່າ ພີ່ນ້ອງເອີຍເນາະ. ເພາະວ່າມື້ວານນີ້ຍັງ ອຸປະກອນອີ່ຫຍັງແລະ ໄມ້ຕອກຫອກຕາມ ນີ້ແຫຼະພີ່ນ້ອງເອີຍ ເພິ່ນມ້າງລົງມາເນາະ. ມີແຕ່ພາອີ່ຫຍັງມາຕັກເອົາມາສ່ວນເອົາ ແລ້ວໄປຖິ້ມຢູ່ຫຼັງບ້ານພຸ້ນນ້ອງເອີຍເນາະ. ປາດໂທ້ ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນ. ມື້ນີ້ທາງບ່າວຈັນກະຫວນຄືນເຂົ້າມາຫາທາງນ້ອງສອນ ພີ່ນ້ອງເອີຍ ນອນອຸ່ນບາດນີ້ເນາະ. ມາແລ້ວພໍ້ກັບສາຍຝົນພີ່ນ້ອງເອີຍ ພາຍຸເຂົ້າເນາະ ແຕ່ເຊົ້າເລີຍເນາະ ໄປໃສກໍບໍ່ໄດ້ມື້ນີ້ພີ່ນ້ອງເອີຍ. ປາດໂທ້ ປຽກເປ້ຍເນາະ ເຮືອນຂອງນ້ອງເພິ່ນກໍຖືວ່າສະຫງ່າງາມ ສະອາດຫູສະອາດຕາບາດນີ້ພີ່ນ້ອງເອີຍເນາະ. ເອົາ ໃຫ້ນ້ອງເພິ່ນປັດກວາດຂີ້ຫຍົງຂີ້ເຫຍື້ອອອກກ່ອນ ນີ້ ມາ ໂທ້ ພີ່ນ້ອງເອີຍ ເອົາ ດຽວໃສ່ໝາກລະເບີດເຈົ້າກ່ອນ ຍິນສຽງເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ. ໂທ້ ຕູ້ພໍ່ເພິ່ນນອນໃສມື້ຄືນ ນອນເທິງໆບໍ່? ໂດຍ ນອນລຸ່ມນີ້. ເພາະວ່າຍັງບໍ່ທັນໄດ້ປັດມື້ຄືນນີ້ເນາະ. ໂດຍ. ເປັນຈັ່ງໃດ ເທິງເຮືອນພຸ້ນຮຽບຮ້ອຍແລ້ວບໍ່ນ້ອງ? ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ໂດຍ. ດຽວຈັ່ງພາຂຶ້ນໄປເບິ່ງພີ່ນ້ອງເອີຍເນາະ. ໂດຍ. ເພາະວ່າທາງນ້ອງເພິ່ນກັບພໍ່ພາກັນທຳຄວາມສະອາດແຕ່ເຊົ້າພຸ້ນວ່າຊັ້ນພີ່ນ້ອງເອີຍເນາະ. ມື້ຄືນນີ້ພໍ່ນອນນີ້ບໍ່ ມື້ຄືນນີ້? ໂດຍ. ນອນຢູ່ຕະລຸ່ມເລີຍ. ເອົາເນາະ ເພາະວ່າມື້ວານນີ້ມັນຂີ້ຝຸ່ນຂີ້ເຟືອຍ ມັນກໍຄ່ຳເນາະ ຊ່າງເພິ່ນແລ້ວ ພີ່ນ້ອງເອີຍ. ກວາດປັດກວາດນ້ອງເອີຍ ເກັບອັນໄມ້ຕອກຫອກຕາມຊຳໝູ່ນະເນາະ ຊີ້ປະໂງກປະງາງຢູ່. ໂອ້ຍ ພີ່ນ້ອງເອີຍ ແລ້ວກໍຄ່ອຍປັບປ່ຽນເບິ່ງ. ເນາະ ຖິ້ມຢູ່ພຸ້ນລະ ລະວັງເດີ ຕະປູເດ້. ໂອ້ຍ ເຢັງຍ່າງຢວງໆໄປແບບນີ້ເລີຍ ອັນນີ້ພີ່ນ້ອງເອີຍ. ຂຸມຢູ່ຫັ້ນນະ ເປັນຂຸມມັນວ່າ ນ້ອງເພິ່ນອັນວ່າຈູດເນາະ. ໂດຍ. ຈູດຂີ້ຫຍົງຂີ້ເຫຍື້ອ ແຕ່ລະມື້ແຕ່ລະວັນ ມີຂີ້ຝຸ່ນຂີ້ເຟືອຍອີ່ຫຍັງກໍຮຸບລົງໄປຫັ້ນນີ້ເນາະ. ນ້ອງສອນທຳຄວາມສະອາດບ້ານກ່ອນມື້ນີ້ພີ່ນ້ອງເອີຍເນາະ. ເອົາ ກໍທາງພວກເຮົາຍັງບໍ່ທັນໄດ້ກັບເທື່ອພີ່ນ້ອງເອີຍເນາະ ເພາະວ່າອາດຊິຢູ່ອີກມື້ນີ້ ມື້ອື່ນເນາະ ບາງເທື່ອເຮົາອາດຊິກັບພີ່ນ້ອງເອີຍ. ໂດຍ. ຊິກັບປະກ່ອນເດ້ບາດນີ້ນ້ອງເອີຍ. ໂດຍ. ເນາະ. ໂດຍ. ກະຊິໄດ້ເມືອບ້ານເຮືອນກ່ອນພີ່ນ້ອງ ເມືອຫາດຳນາກ່ອນ ຍັງບໍ່ແລ້ວເນາະ ນາກະໄດ້ ມີແຕ່ໃຫ້ນ້ອງເພິ່ນທຳຄວາມສະອາດບ້ານເຮືອນຊານຖ້າເດີ. ໂດຍ. ກວດເອົາ ກວດເອົາ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ຮຽບຮ້ອຍແລ້ວ. ໂດຍ. ກິນກັບຫຍັງ ມີຫຍັງກິນມື້ນີ້? ກິນກັບ ໝີ່. ໝີ່. ແຊບໄດ໋ ໝີ່ກະໄດ້ ຝົນຕົກດິນແບບນີ້ເນາະ. ໂດຍ. ນອນມ່ວນປານຫຍັງໄດ໋ນີ້ພີ່ນ້ອງເອີຍ. ເອົາເນາະ ກິນກັບ ທາງນ້ອງເພິ່ນກະຖືວ່າສົມບູນບາດນີ້ພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງບໍ່ມີຮົ່ວບໍ່ມີຮວຍເນາະ. ໂດຍ. ແບບກາງຄ່ຳກາງຄືນກໍນອນມີຄວາມຕະຫຼອດປອດໄພ ເພາະວ່າມີປະຕຸງປະຕູອັດຮຽບຮ້ອຍເນາະ. ເອົາ ດຽວວ່າຈັນຊິພານ້ອງເພິ່ນຂຶ້ນໄປອັບເດດເບິ່ງເທິງເຮືອນເທິງຊານເພິ່ນຕື່ມອີກເນາະ ວ່າ ໂດຍ. ເມື່ອປັດກວາດແລ້ວຊິງົດຊິງາມສ່ຳໃດພີ່ນ້ອງເອີຍ. ເອົາ ຄ່ອຍເຮັດໄປນ້ອງຫຼາຍເນາະ ຝົນຕົກກໍບໍ່ຢຸດ ນ້ອງເພິ່ນກໍໄດ້ພີ່ນ້ອງເອີຍ ຜົມປຽກເປ້ຍເນາະ ສັກໜ່ອຍອັນ ໂອ້ຍ ເປັນຫວັດເປັນໄຂ້ເດ້ນ້ອງເອີຍເນາະ. ໂດຍ. ໄດ້ຢູ່ດອກສ່ຳນີ້ເນາະ. ໂດຍ. ງົດຊະກ່ອນເດີ ເຂົ້າໄປປ່າກ້ວຍປ່າກ້ຽວເຈົ້າພຸ້ນ. ໂດຍ. ບໍ່ຟ້າວເຂົ້າກໍຢ່າ ມັນເປື້ອນ ອັນຕະລາຍພີ່ນ້ອງເອີຍເນາະ. ໂອ້ຍ ທາງມັນລື່ນແລ້ວ ດຽວນີ້ຫັ້ນ ໄປບໍ່ໄດ້ແລ້ວ ຄັນແບບນີ້ເນາະ. ໂອ້ ຄະເຈົ້າໄປຜູ້ດຽວ ເຈົ້າຈັກເຈົ້າກິນຂີ້ດິນບ່ອນໃດບໍ່ຈັກ. ລື່ນເດ້ທາງ. ອັນ ຫາແຫຼ່ງກ້ວຍໃຫ້ນ້ອງເພິ່ນບໍ່ໄດ້ພີ່ນ້ອງເອີຍເນາະ ບໍ່ມີ ຫາຍາກ ເພາະວ່າບ້ານເຮົາມັນຈະບໍ່ຄ່ອຍແບບແປຮູບກ້ວຍປານໃດນະ. ໂດຍ. ສ່ວນຫຼາຍມີແຕ່ເພິ່ນຢາກໄດ້ຢູ່ລ່ຳສີ່ຫ້າເຄືອຊິມີຢູ່ ແຕ່ວ່າເພິ່ນບໍ່ເອົາຕະຫຼອດຫັ້ນນະພີ່ນ້ອງເອີຍເນາະ. ເພາະວ່າສ່ວນຫຼາຍນະມີແຕ່ຜູ້ທີ່ວ່າເພິ່ນຊື້ໄປເຮັດງານ ແລ້ວກະຄ້າຂາຍເລັກນ້ອຍເນາະ. ແບບຕະຫຼາດແບບໃຫຍ່ໆ ແບບຊື້ຂາຍຕະຫຼອດເລີຍນະບໍ່ມີ. ອັນນີ້ກໍຕ້ອງ ຫາເບິ່ງໃໝ່ອີກເນາະ. ມີແຕ່ພວກນີ້ແຫຼະເພິ່ນມາຮັບຊື້ນີ້ພີ່ນ້ອງເອີຍເນາະ. ໄປ ບາດນີ້ຂຶ້ນເບິ່ງເທິງເຮືອນເບິ່ງຢູ່ນ້ອງ. ໂດຍ. ເຫັນທາງຕູ້ພໍ່ເພິ່ນວ່າ ຮຽບຮ້ອຍເບິດແລ້ວເດ້ວ່າຊັ້ນພີ່ນ້ອງເອີຍເນາະ. ໂດຍ. ເບິ່ງ ໂອ້ ເປື້ອນເບິດແລ້ວ ສົ້ງເສື້ອພີ່ນ້ອງເອີຍ. ໂອ້ ຢູ່ຫັ້ນເນາະ. ນີ້ຝົນມັນຊິສາດແຕ່ບ່ອນນີ້ ຝົນນີ້ມີແຕ່ມັນສາດເຂົ້າແຕ່ໝ່ອງນີ້ເນາະ. ໂດຍ. ໄດ້ຢູ່ດອກ ບໍ່ເປັນຫຍັງດອກ ສ່ຳນີ້ກໍໄດ້ ໄດ້ຢູ່ ໄດ້ຢູ່. ອໍ ໂທ້ ໂອ້ ໂອ້ ບັດລາວອັນ ປັດກວາດຫຍັງກະ ໂອ້ຍ ມັນສະອາດເດ້ບາດນີ້. ໂດຍ. ເນາະ. ງາມ. ນີ້ ເອົາສາດມາປູເນາະ. ໂດຍ. ໃຫ້ພໍ່ນອນຢູ່ນີ້ບາດນີ້ພີ່ນ້ອງເອີຍ. ຍັງຢາກມືດໆຢູ່ແຕ່ໝ່ອງນີ້ເນາະ. ໂດຍ. ມັນຕ້ອງເອົາໂຕນີ້ອອກເດ້ນ້ອງເອີຍ. ໂດຍ. ຕ້ອງມ້າງ ມີບໍ່ຄົນຕົງຄົນຕີເຈົ້າ ພາກັນມາມ້າງໂຕນີ້ອອກຊະ. ມີບໍ່ ຢ້ານໝົດ ເມືອແລ້ວ ໝົດ ກ່ອງຄັກກ່ອນ. ໂອ້ ເບິ່ງໆໆ ຊ່າງເອົາເມືອແລ້ວ ຫາຊ່າງເອົາເມືອເບິດແລ້ວ. ໂດຍ. ສັກໜ້ອຍກ່ອນກໍໄດ້ຊັ້ນ ດຽວບຸນເພິ່ນພາມ້າງມາເລີຍເນາະ. ໃສຊະ ມັນຄືປຽກຢູ່ແທ້ນ້ອງ ມັນຮົ່ວບໍ່ນີ້? ໂດຍ. ໃສ ຖ້າມັນຮົ່ວແລ້ວບອກເດີ. ໂດຍ. ຊິໄດ້ເອີ້ນຊ່າງເພິ່ນມາ. ມັນບໍ່ໄດ້ຮົ່ວແລ້ວ. ບໍ່ໄດ້ຮົ່ວເນາະ. ໂດຍ. ເອົາ ອັນນີ້ມັນນ້ຳມາແຕ່ໃສຊັ້ນນີ້? ນ້ຳມັນນັ້ນຊື່ບໍ່? ນ້ຳຕະກີ້ມັນ. ໂອ້ ມັນຍັງຊຶມຢູ່ເດ້. ເບິ່ງຢູ່ນີ້ກໍ ຖ້າວ່າມັນມີໝ່ອງໃດມັນຮົ່ວມັນຫຍັງນະ ບອກອ້າຍເດີ. ໂດຍ. ອ້າຍຊິໄດ້ເອີ້ນຊ່າງເພິ່ນມາສ້ອມໃຫ້ ເພິ່ນວ່າຮັບບໍລິການຫຼັງການສ້ອມຢູ່ວ່າຊັ້ນພີ່ນ້ອງເອີຍ. ໂດຍ. ເນາະ ມີແຕ່ແບກເຂົ້າ ເຂົ້າມາທາງນີ້ບາດນີ້. ໂດຍ. ນີ້ມັນຢາກຮົກຢູ່ນີ້ເນາະ. ໂດຍ. ມີແຕ່ເອົາໃບລຽງລຽງໄວ້ແຈຫັ້ນໃຫ້ມັນ ໂດຍ ລະອຽດຊະ ແລ້ວກະພາກັນມາເນາະ. ມາ. ໂດຍ. ພາກັນຫາມ. ໂອ້ຍ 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 ໂອ້ ໂອ້ ໃບປະກາດຫຍັງອັນນີ້? ໃບປະກາດ ໃບຢັ້ງຢືນ ລະ. ໂດຍ. ເບິ່ງ ອ້າຍຊິບອກ ເອົາໄວ້ແບບໃດ ນີ້ ລຽງແບບນີ້ ແລ້ວກໍເອົາຍ້າຍເອົາມາ ແຕ່ໃຫ້ມັນເປັນໝ່ອງນີ້ເລີຍເດ້ ຈັ່ງເອົາ ໂດຍ ໂຕນີ້ເອົາອອກເນາະ. ໂດຍ. ມັນຈັ່ງອັນນັ້ນ ເອົາໂຕນີ້ມາເບິດກ່ອນ ແລ້ວຈັ່ງບ່າວເຄີຍຫຼ້າມາ ແລ້ວກໍເອົາບ່າວບຸນເພິ່ນຫາຄ້ອນຕີມາມ້າງ. ໂດຍ. ໂອ້ ຫຼາຍສອບເຕີບເດ້ນີ້ເນາະ. ບໍ່ ເຂົ້າ ເຂົ້າໃຜ? ເຂົ້າເອື້ອຍຂ້ອຍທາງນີ້. ເອົາອັນ ກິນມາ ເຂົ້າອັນເອື້ອຍເຈົ້າບໍ່? ບໍ່ປົນກັນ ລົງເຂົາໃຫ້. ອໍ ບໍ່ໃຫ້ປົນກັນບໍ່? ເຂົ້າ ໂອ້ ຈັ່ງພໍເພິ່ນຈັ່ງແຍກກັນໄວ້. ອັນນີ້ເຂົ້າ ແຍກ ອັນນີ້ເຂົ້າໃຜ? ເຂົ້າເອື້ອຍຂ້ອຍ. ເຂົ້າເອື້ອຍ. ໂອ້ ເຂົ້າເອື້ອຍລາວ ນຶກວ່າເຂົ້າລາວເບິດ ບໍ່ແມ່ນເນາະ. ໂອ້ຍ ເຂົ້າຂ້ອຍ ຈັກຊິກິນໄດ້ໝົດນີ້. ຫຼາຍກະສອບຢູ່ ເຫັນຂ້ອຍເອົາມ້ຽນແຍກເຂົ້ານັ້ນ ບຸງເຂົ້າ. ອໍ ແຍກ ແຍກ ແຍກຊະເດີ. ໂດຍ. ມັນຊິຜິດກັນເດ້. ໂດຍ. ຢ້ານມັນລົງກັນ ເຂົ້າເຂົາແຫ້ງອີກ. ເອົາມາໄວ້ໝ່ອງນີ້ ປັດບາດນີ້ພີ່ນ້ອງ. ໂອ້ ງາມເນາະ ບາດນີ້ເຮືອນລາວ. ເອົ້າ ອຶບ ກົດມາ. ເອົາ ມາ ບາດນີ້ພີ່ນ້ອງ. ໂອ້ຍ ເມື່ອຍ. ເມື່ອຍບໍ່? ເມື່ອຍ. ເທິງເລີຍ ຢ້ານແຕ່ໜູແລ້ວມາກັດເນາະ. ໂອ້ຍ ໜູຫຼາຍ. ຫາແນວມາໄລ່ເອົາ. ເຮີ້ຍ ໂອ້ຍ. ເຂົ້າທີ່ເຈົ້າເອົາໃຫ້ນີ້. ໂອ້ ອັນນີ້ເຂົ້າຂ້ອຍຈື່ຢູ່ ເຂົ້າຂ້ອຍໂຕນີ້ ສີດຳນີ້. ເດີ ນີ້ແມ່ນບ່ອນນີ້ ມັນບໍ່ໄດ້ຫຼາຍ ພື້ນນີ້ຊະນະ ນີ້ເຂົ້າຂ້ອຍ. ເອົາ ລາວແຍກໄປພຸ້ນ. ໂດຍ. ບໍ່ ນ້ອງເອົາໄວ້ຂ້າງດຽວກັນກໍໄດ້ ແຕ່ວ່າໃຫ້ມັນຢູ່ໂຊນນີ້. ໂດຍ. ໃຫ້ມັນຢູ່ຂ້າງນີ້. ໂດຍ. ດຽວຈັ່ງຍ້າຍໃໝ່. ເອີ ເອົາເຂົ້າຕົວນັ້ນ ເອົາຕົວນີ້ເບິດກ່ອນ ໃຫ້ມັນຢູ່ເປັນລະບຽບ ມັນບໍ່ໃຫ້ມັນຢ່າງຢາຍ ມັນຈັ່ງງາມ. ອໍ ໝຸ່ນໄປເລີຍນີ້ເນາະ. ມັນໜູເຕັ້ນ ໜູເຕັ້ນຫຼາຍໂພດ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີເດີ ເບິດສູ່ຄູ່ສູ່ຄົນ. ບັນຍາກາດມື້ນີ້ ໂອ້ຍ ເປັນຕານອນເດີ ພີ່ນ້ອງເອີຍເນາະ ໄປໃສບໍ່ໄດ້. ນອນນຳໄດ້ບໍ່ມື້ແລງນີ້? ນອນ. ເງິນຄ່າຫ້ອງເບິດແລ້ວ ໝົດແລ້ວກໍນອນຢູ່ພີ້ເອງ. ເອີ ນອນດີໆເດ້ພີ່ນ້ອງເອີຍ. ໂດຍ. ບັນຍາກາດເນາະ ໄດ້ຢູ່ເນາະ. ແມ່ນ ພາກັນຕົ້ມໝີ່ຕົ້ມຫຍັງກິນມື້ແລງມາ. ໂດຍ. ນີ້ ເພາະວ່າມັນບໍ່ຮ້ອນ ພີ່ນ້ອງ ມັນໄດ້ຢູ່. ອາກາດຄັກຢູ່ ເພາະມັນເປັນຕາລາງ 4 ໂມງເຊົ້າ. ອໍ ຕ້ອງໄດ້ປ່ຽນກະສອບເດ້ ໂຕນີ້ບໍ່ໄດ້. ແມ່ນ ໄປກ່ອນເນາະ ເນາະ. ໂອ້ ແມ່ນ ແມ່ນຢູ່ລຸ່ມເລີຍ. ບໍ່ ເອົາໂຕນີ້ກ່ອນ. ເອີ ໂອ້ ໝຸ່ນເບິດເລີຍ ສອງເປົາບາດດຽວເລີຍ. ເອົາໄປບາດນີ້ເບິດໂລດ ເອົາຮຸບໄປ ໄປ ເນາະ. ອ້າຍ ໂອ້ ໂອ້ ໜັກເດ້. ໂອ້ໂຫ ເອົາ ບາດນີ້ພີ່ນ້ອງເອີຍ ເຮືອນລາວຍັງບໍ່ມີສາດເດ້ພີ່ນ້ອງ ເຮືອນເພິ່ນເນາະ ສາດປູກໍບໍ່ມີ. ມາບ່ອນນີ້ເລີຍ ບ່ອນນີ້ເລີຍກໍໄດ້. ເອີ ບ່ອນນີ້ເລີຍກໍໄດ້ ຈັກເຊືອກຕົວໜຶ່ງນະ. ເອົາໄວ້ມຸມນີ້ກ່ອນ. ໂດຍ. ເຂົ້າ ຖ້າເຮົາເກັບໄວ້ດີໆ ມັນກໍໜູ ມັນກໍບໍ່ເຂົ້າດອກ ແຕ່ນີ້ມັນ ໂອ້ຍ ບໍ່ໄດ້ ມັນບໍ່ຍ່າງບໍ່ຢາຍເລີຍ ມັນມາໜູພີ່ນ້ອງເອີຍ. ນີ້ກໍເຂົ້າເຈົ້າຕຳນະ ກະສອບທີ່ເຈົ້າຕຳໃຫ້ຂ້ອຍນະ. ເອີ ຍັງເຫຼືອໜ້ອຍໜຶ່ງ. ເອີ ໂອ້ ນີ້ເດ້ພີ່ນ້ອງເອີຍ ສະອາດສະອ້າງເດ້ບາດນີ້ ປ່ອຍຂຶ້ນມາປັດບາດນີ້ເນາະ. ກິນ ປາອັນຂຶ້ນມານອນຢູ່ເທິງພີ້ກໍໄດ້ ຄືນມາ ບາຍ. ເອົາມາພໍກ່ອນ. ໂດຍ ໂດຍ ແຕ່ວ່າເຮືອນລາວມັນຢາກປຽກເລີຍໝ່ອງນີ້ເນາະ. ໂດຍ ເພາະວ່າຊິເກາະອອກໄປຫຼາຍກໍມັນເບິດເດ້ພີ່ນ້ອງເອີຍ ດິນລາວມັນ ອັນນີ້ເປັນທາງເນາະ ເດີນລາວເບິດຊ່ຳນີ້. ໂອ້ໂຫ ລົດ ບ້ານນ້ອງເພິ່ນນີ້ກໍຖືວ່າວິວນີ້ຖືວ່າທຳເລດີເນາະ ຄ້າຂາຍຢູ່ຕະລຸ່ມຕະລ່າງກໍໄດ້ ຄັນວ່າໄດ້ລູກໄດ້ເມຍມາ ພີ່ນ້ອງເອີຍ ເອົາລູກເອົາເມຍມາເປີດຮ້ານຂາຍຢູ່ໜ້າບ້ານເດີນ້ອງເດີ. ໂອ້ຍ ບໍ່ໄດ້ຄິດຫຍັງຫຼາຍ ຄິດແຄ່ໄດ້ເຂົ້າກິນຊື່ໆກໍພໍ. ໂອ້ຍ ເຮົາຕ້ອງຄິດເດ້ນ້ອງເອີຍ ເຮົາຊິຢູ່ຈຸດເກົ່າບໍ່ໄດ້ເດ້ເນາະ. ຄິດກໍມັນບໍ່ມີຄືເກົ່າຫັ້ນແຫຼະ. ບໍ່ມີທຶນເນາະ. ເອີ ຫຍັງກໍບໍ່ມີ. ເອົາ ປັດເບິ່ງບາດນີ້ພີ່ນ້ອງ. ເອີ ມີຜູ້ໃດເດ້ທາງລຸ່ມ ລະວັງເດີ ຫົວຫາງເດີເນາະ. ນ້ອງເພິ່ນທຳຄວາມສະອາດບ້ານກ່ອນ. ເອົາເນາະ ພີ່ນ້ອງເນາະ ແມ່ເພິ່ນວ່າ ທາງແມ່ແອນນາຈາກປະເທດອັງກິດ ພີ່ນ້ອງເອີຍ ຜູ້ທີ່ເພິ່ນຊົດຊ່ວຍນ້ອງເພິ່ນເຮັດເຮືອນຄົວ ເຮືອນນັ້ນວ່າຫ້ອງນອນທາງລຸ່ມເນາະ. ໂດຍ. ເພິ່ນຢາກເຫັນເວລາເຮົາເກັບມ້ຽນແຫຼະ ມັນຊິເປັນຈັ່ງໃດ ແມ່ເພິ່ນວ່ານະ. ແລ້ວກະແມ່ເພິ່ນວ່າຢາກຈະເທພື້ນເນາະ ແມ່ເພິ່ນຊິເທພື້ນໃຫ້ນ້ອງເພິ່ນ ພໍໄດ້ກັນ ພາກັນນັ່ງຫຼິ້ນ ມັນຈັ່ງສະອາດລາວວ່າເນາະ. ເອີ ແຕ່ວ່າສະເໝີເລີຍ ຄືສາກ ໂອ້ ແມ່ນ ແມ່ເພິ່ນເລີຍວ່າ ແມ່ຊິຮັບໂຕເທພື້ນແລ້ວກັນເນາະ ໃຫ້ທາງບ່າວຈັນຖາມຊ່າງວ່າງົບຊິເທົ່າໃດວ່າຊັ້ນ ພີ່ນ້ອງເອີຍ ມັນຊິເບິດເທົ່າໃດ ໄດ້ແຈ້ງແມ່ມາເດີ ເພິ່ນວ່າເນາະ. ກະ ໂອ້ ເປັນຂ່າວໆທີ່ດີອີກລອບ ສຳລັບນ້ອງສອນອີກແລ້ວ ອັນນີ້ພີ່ນ້ອງເອີຍເນາະ. ໂທ້ ປັດອອກເບິດກ່ອນ ເຮົາຈັ່ງລົງໄປເບິ່ງຕະລຸ່ມຕະລ່າງນຳກັນບາດນີ້. ເພິ່ນເວົ້າວ່າກະເລໜຶ່ງ 50 ພັນບໍ່? 80 ເວົ້າງ່າຍໆ ແມັດໜຶ່ງນີ້ຕໍ່ 80 ພັນເນາະ ເອີ້ນກະເລໜຶ່ງ ຕົກຢູ່ປະມານລ້ານປາຍແລ້ວ ວ່າແລ້ວປະມານລ້ານປາຍແລ້ວ. ໂອ້ ຕີໄປ 2 ລ້ານຊະເນາະ ຄ່າສ້າງນີ້ ພື່ອເຮົາເອົາອອກ ອັນວ່າມຸ້ງກັນເປື້ອນກັນຫຍັງເພິ່ນນຳເດ້. ຄວາມສູງເພກໍ 5 ເຊັນແລ້ວ. 5 ເຊັນ. ສະອາດສະອ້າງບາດນີ້ພີ່ນ້ອງເອີຍເນາະ. ປະຕູອັດສະບາຍຢູ່ບໍ່ນ້ອງ ແຕ່ລະໃບ? ອັນນີ້ກໍສະບາຍເນາະ ອັດເນາະ ປຶບ ມັນຢາກແໜ້ນໜ້ອຍໜຶ່ງນີ້. ໂອ້ ລັອກກໍລັອກໃຫຍ່ຊ້ຳອັນນີ້ພີ່ນ້ອງເອີຍເນາະ. ແຕ່ຫາກະແຈມາລັອກນອກຕື່ມ. ລັອກນອກໃຫ້ມັນມີລັອກ ເວລາລາວບໍ່ຢູ່ເຮືອນເນາະ. ໂອ້ ລືມຊື້ເລີຍໂຕນີ້ພີ່ນ້ອງເອີຍ ວ່າຈັນລືມສະໜິດເລີຍ. ຊື້ບໍ່ໄດ້ມາໃສ່. ອໍ ພໍໄດ້ອັນວ່າລັອກແກັບໄວ້ເນາະ. ເອົາ ໂອກາດໜ້າກ່ອນຊິຊື້ມາໃຫ້ເພິ່ນໃສ່ໃຫ້. ເອົາ ໂອເຄ. ໂອ້ເນາະ ເອົາສາດປູເນາະ ສາດປູ ເອົາເສື່ອໝອນນອນ ນອນເທິງໄດ້ຄັກ. ໂດຍ. ບ່າວຈັນມັກໄດ້ນອນເທິງພີ່ນ້ອງເອີຍ ນອນແຕ່ເກົ່າ. ນອນຢູ່ເທິງນີ້ມັນສະອາດ ມັນແບບວ່າເຮົາຟັງສຽງຝົນນະນະ ສວດ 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 ບັນຍາກາດຝົນຕົກພີ່ນ້ອງມື້ນີ້. ຊ່າງກໍເສີມໃຫ້ຫຼາຍເຕີບໄດ້ເນາະ. ແໜ້ນໜາ. ຕະກີ້ບໍ່ໄດ້ມີຕົວນີ້ ແຕ່ໄມ້ໃໝ່ເບິດເລີຍ ປະກົບກັນ ຢູ່ຈົນຊົ່ວລູກຂອງນ້ອງສອນພຸ້ນແຫຼະບາດນີ້ເນາະ. ໂດຍ. ມີລູກມີເຕົ້າພຸ້ນແຫຼະບາດນີ້ພີ່ນ້ອງເອີຍເນາະ. ໂດຍ. ໄປ ພາກັນລົງມາຄຸຍກັນຢູ່ຕາລາງຕື່ມ ວ່າຊິຄຸຍເລື່ອງເທພື້ນພີ່ນ້ອງເອີຍ. ອັນນີ້ມີແລ້ວ ຊາຍ ຂາດແຕ່ຫີນແຮ່ເນາະ ຂາດແຕ່ແຮ່. ໂດຍ. ເທນີ້ກະ ການທີ່ເຮົາເທນີ້ກະ ເຮົາກໍຕ້ອງ ພີ້ແຫຼະພີ່ນ້ອງເອີຍ ເທໝ່ອງອັນວ່າຊາຍຄາຝົນຕົກພີ້ແຫຼະເນາະ. ບໍ່ແມ່ນສະເພາະວ່າເທແຕ່ເຮືອນນີ້ແລ້ວ ເຮົາກໍເທກັນເປື້ອນອອກມາ. ໂດຍ. ເນາະ. ນີ້ກະເມັດກ້ອນ 1,000 ບາດ ດິນນະ. 3-4 ເມັດກ້ອນກໍປະມານ 3,000 ເນາະ 3,000 4,000. ເມັດກ້ອນລະ 4,000. ທາງຊ່າງເພິ່ນວ່າປະມານ 3 ເມັດກ້ອນກໍໄດ້ລາວວ່າເນາະ. ເບິ່ງນີ້ແຫຼະ ໃຫ້ເພິ່ນປັບໃໝ່. ໂອ້ ງາມເດ້ນີ້ນ້ອງເນາະ. ໂດຍ. ພໍດີມື້ນີ້ທາງແມ່ແອນນາເດີນ້ອງເດີ. ໂດຍ. ເນາະ ຢູ່ທາງປະເທດອັງກິດພຸ້ນແຫຼະ. ໂດຍ. ຜູ້ທີ່ເພິ່ນເຮັດຫ້ອງຄົວໃຫ້ເຈົ້າລອບກ່ອນ. ໂດຍ. ລອບນີ້ແມ່ເພິ່ນວ່າຢາກເບິ່ງເມື່ອເຈົ້າປັດກວາດຮຽບຮ້ອຍນີ້ແຫຼະ. ນີ້ພີ່ນ້ອງເອີຍເນາະ ກະສະອາດສະອ້າງ ບາດທີນີ້ ນີ້ ແມ່ເພິ່ນວ່າຊິເທພື້ນໃຫ້ອີກເດີ. ໂດຍ. ເນາະ ມາແຈ້ງຂ່າວເຈົ້າໄວ້ກ່ອນລອບນີ້. ໂດຍ. ອາດຊິເປັນຂຶ້ນມາລອບໜ້າພຸ້ນແຫຼະນ້ອງເອີຍ. ໂດຍ. ເນາະ ລອບນີ້ຊິເມືອຫາໄຖໄຮ່ໄຖນາຊ່ອຍທາງບ່າວບຸນເພິ່ນກ່ອນ. ໂດຍ. ເນາະ ບ່າວບຸນເພິ່ນກໍຍັງບໍ່ແລ້ວ ທາງຕູ້ແມ່ຍັງບໍ່ແລ້ວພີ່ນ້ອງເອີຍ. ໂດຍ. ຍັງລົກກ້າຖ້າຢູ່ພີ່ນ້ອງ. ທາງເມຍທາງບ່າວຈັນນັ້ນຮຽບຮ້ອຍແລ້ວເນາະ. ທາງແມ່ນ້ອງເຊີເພິ່ນຖືວ່າລ້າງຕີນລ້າງມືແລ້ວ ທາງນາ ທາງເມຍເນາະ. ອັນນີ້ຍັງທາງແມ່ບາດນີ້ພີ່ນ້ອງເອີຍ. ໂດຍ. ກໍຊິໄດ້ພາກັນຊ່ອຍທາງນີ້ອີກຕື່ມ. ຄຳວ່າມີນ້ຳມີໃນກໍປະມານ 4 ມື້ 5 ມື້ກໍຄືຊິແລ້ວຢູ່ດອກ. ໂດຍ. ເນາະ ມີແຕ່ຊຸມເຈົ້າເກັບໄມ້ເກັບຕອກໄວ້ເປັນໝ່ອງເປັນບ່ອນຖ້າເດີນ້ອງເດີ. ໂດຍ. ມາລອບໜ້າພຸ້ນແຫຼະ ຈັ່ງວ່າກັນໃໝ່. ເອົາ ກຳໄລເທພື້ນເທຫຍັງເຂົ້າມານີ້ ຍັງຊິງາມກວ່ານີ້ແຫຼະເຮືອນເນາະນ້ອງເນາະ. ໂດຍ ຂອບໃຈຫຼາຍໆເດີ ແມ່ແອນນາ. ໂດຍ. ຂອບໃຈຫຼາຍໆທີ່ມາຊິເທພື້ນໃຫ້ກັບນ້ອງຊອນ. ຂໍຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີເດີ. ສາທຸ. ໂດຍ. ກັບທີ່ FC ຄອມເມັນວ່າ ມັນຍັງສອນຄືລົບກ້ອງ. ອັນຂ້ອຍກໍບໍ່ໄດ້ລົບກ້ອງຄືກັນ ແຕ່ມັນ ຄັນຂ້ອຍລົບກ້ອງ ຂ້ອຍບໍ່ໃຫ້ເຂົາຖ່າຍແຕ່ເຫິງແລ້ວ. ອັນຂ້ອຍກໍແບບມັນບໍ່ໄດ້ມ່ວນນະ. ແບບວ່າອາລົມເນາະ. ໂດຍ. ອາລົມມັນ ອາລົມບໍ່ດີແຫຼະ. ໂດຍ. ແບບມີຄວາມຄິດຫຍັງ ຄວາມຄິດ ຄິດນຳເລື່ອງຫຍັງ ເລື່ອງເຫັນພໍ່ກິນເຫຼົ້ານີ້ບໍ່? ໂດຍ. ພໍ່ກິນເຫຼົ້າຫຼາຍແນວ ຄິດໄປຄິດມາ ໂອ້ ຄິດຢູ່ ຄັນຊິຕາຍຄືຊິດີເນາະ. ເອົ້າ ຊ່າງວ່າແນວນັ້ນແທ້ເນາະ ຢ່າໄປຄິດແນວນັ້ນເດ້ເດີ. ໂດຍ. ບໍ່ຕ້ອງຄິດຫຼາຍ. ໂດຍ. ມີຫຼາຍຄອມເມັນຢູ່ວ່າເປັນຫຍັງສອນຄືບັດລົບກ້ອງ ຄືໜ້າເສົ້າໆເນາະ. ໂດຍ ແບບອັນຂ້ອຍບໍ່ມ່ວນເລີຍ. ແບບນີ້ພີ່ນ້ອງເອີຍເນາະ ຊິອະທິບາຍແທນນ້ອງເພິ່ນໜ້ອຍໜຶ່ງ. ມື້ນັ້ນນັ້ນ ພໍ່ເພິ່ນກິນເຫຼົ້າ ມື້ນະ ເຫັນນ້ອງສອນລະເຫັນພໍ່ກິນເຫຼົ້າແລ້ວ ລາວບໍ່ມັກຫັ້ນນະພີ່ນ້ອງເນາະ ລາວບອກແລ້ວພໍ່ບໍ່ຟັງ ຄຽດບາດນີ້ ພາກັນໄປ ລາວຢາກໜີໄປທາງອື່ນພຸ້ນພີ່ນ້ອງເອີຍ. ໂດຍ ກໍເລີຍສຳພາດນ້ອງເພິ່ນແບບສີເສົ້າໆແດ່ມື້ນັ້ນນະເນາະ. ໂດຍ ກໍບໍ່ເປັນຫຍັງດອກນ້ອງເດີ. ໂດຍ ມີແຕ່ກໍຄ່ອຍເວົ້າຄ່ອຍຈາລາວຫັ້ນແຫຼະເນາະ. ໂດຍ ອັນນີ້ພໍ່ເພິ່ນກໍຈັກຊິວ່າ ຈັກຊິຫ້າມແນວນີ້ແຫຼະ ຄົນເພິ່ນເນາະ. ໂດຍ ອັນນີ້ກໍມີແຕ່ເຮົາເບິ່ງເພິ່ນ ບໍ່ໃຫ້ເພິ່ນອອກຖະໜົນຫົນທາງ ບໍ່ໃຫ້ເພິ່ນດື່ມຈົນແບບວ່ານອນໄປທົ່ວທີບແບບນັ້ນ ກໍເບິ່ງແຕ່ສ່ຳນັ້ນແຫຼະເນາະ. ໂດຍ ມີແຕ່ເຮົາພະຍາຍາມເບິ່ງຕົວນັ້ນເອົາ ແຕ່ຊິຫ້າມໃຫ້ເພິ່ນບໍ່ໃຫ້ກິນເລີຍນີ້ບໍ່ໄດ້ແຫຼະພໍ່ເຈົ້ານີ້. ໂດຍ ເນາະ ເພາະວ່າລາວກໍ ກັບໜຶ່ງນີ້ພໍ່ເຮົາແບບມັນກິນເຫຼົ້າແລ້ວມັນຕິດໜີ້ຜູ້ນັ້ນຜູ້ນີ້. ໄປຫາເຊັນກິນຊີ້ບໍ? ບັດມັນບໍ່ມີເງິນແລ້ວ ເຮົາເປັນຜູ້ໃຫ້ຕະຫຼອດ. ແບບເຮົາຊິໃຫ້ມັນເງິນເລີຍ ແບບເຮົາໃຫ້ມັນແຕ່ກີ້ມັນກິນເຫຼົ້າຕະຫຼອດເລີຍ ເລີຍເຮົາບໍ່ໃຫ້ມັນ. ໃຫ້ແຕ່ຄັນເງິນເຮົາໃຫ້ ໃຫ້ແຕ່ມັນຊິສູບຢາຫັ້ນ. ເຮົາເລີຍບໍ່ຊື້ໃຫ້. ໃຫ້ຫຼາຍບໍ່ໄດ້ເນາະ. ໂດຍ ໃຫ້ຫຼາຍແລ້ວກິນຫຼາຍ. ເຫັນມື້ນັ້ນອ້າຍຂາຍເຫັດບ່ອນນັ້ນກັບຫວຽດນະ. ມັນເອົາເງິນແລ້ວມັນຊື້ເຫຼົ້າກິນ. ໂອ້ ແລ້ວຊື້ກິນມື້ໜຶ່ງໄຂ່ ສອງມື້ໄຂ່ ກິນຮອດເປັນອາທິດ ຢູ່ພັກຜ່ອນ. ຄືເຫັນ ຄືຊຸມອ້າຍເຫັນນີ້ແຫຼະ. ສຸຂະພາບກໍມັນ ສຸຂະພາບກໍຍ່ຳແຍ່ແດ່ເນາະ. ໂດຍ ມັນກໍຮ່າງກາຍເຮົາກໍ ໂອ້ຍ ພີ່ນ້ອງເອີຍ ກໍມີແຕ່ຄຸມເລື່ອງເງິນນັ້ນແຫຼະ. ໂດຍ ເນາະ ເພາະວ່າລາວ ເວລາລາວບໍ່ມີ ລາວກໍໄປເຊັນເອົາວ່າຊັ້ນຕິ. ໂອ້ຍເນາະ ໄປຈ່າຍໜີ້ເຮົາອີກ ໄປຫາຕາມຈ່າຍໜີ້ໃຫ້ພໍ່ອີກ. ບັດເຂົາຖາມເຫັນ ໂຕບໍ່ໃຫ້ກໍ ບໍ່ໄດ້ເນາະ. ໂດຍ ເຂົາເປັນພໍ່ເຈົ້າ. ມີແຕ່ຄ່ອຍເວົ້າຄ່ອຍຈານັ້ນແຫຼະ ເພິ່ນກັບພໍ່ເຮົາ ພີ່ນ້ອງ ເຮັດອີ່ໄດ້ຊັ້ນ. ໂດຍ ເພິ່ນເຖິງຈະຂີ້ເຫຼົ້າຂີ້ຢາກໍຄ່ອຍເບິ່ງເອົາຫັ້ນແຫຼະ. ໂດຍ ເດີ ຂ້ອຍກໍຂໍໂທດຂໍອະໄພເດີ ກັນທຸກຄົນ ປ້າລຸງ ແລະກໍ FC ທຸກຄົນ ຂ້ອຍກໍຂໍໂທດຂໍອະໄພເດີ. ຂ້ອຍກໍເວົ້າຈາບໍ່ສຸພາບຄືກັນ. ຂ້ອຍແບບຍັງບໍ່ຮູ້ນະ ຈັກຊິປ້າລຸງມັກແບບໃດ FC ມັກແບບໃດ ຂ້ອຍກໍຍັງບໍ່ຮູ້ຄືກັນ. ກໍຄ່ອຍບອກແດ່ເດີ. ຄ່ອຍສອນເອົາເນາະ. ໂດຍ ຂ້ອຍກໍຍັງບໍ່ຮູ້ຄືກັນວ່າ ປ້າລຸງບໍ່ມັກແບບນີ້ ພໍ່ລຸງບໍ່ມັກແບບນີ້ ຂ້ອຍກໍຍັງບໍ່ຮູ້ຄືກັນ. ດີແລ້ວນ້ອງເອີຍ ດີແລ້ວ. ຂ້ອຍມີແຕ່ເບິ່ງຊື່ໆ. ນີ້ແຫຼະ ພວກອ້າຍກໍຈັ່ງວ່າຄອຍບອກຄອຍສອນເຈົ້າເນາະ ເວລາເວົ້ານຳຜູ້ຫຼັກຜູ້ໃຫຍ່ກໍບໍ່ໃຫ້ເອີເນາະ. ໂດຍ ມີແຕ່ໂດຍ. ໂດຍ ແລ້ວກໍຍິ້ມຫັ້ນແຫຼະ ຍິ້ມ. ເຮົາຊິມີຄວາມທຸກແລ້ວກໍເຮົາກໍ ເວລາພວກອ້າຍມາ ຫຼືວ່າປ້າລຸງມາຢ້ຽມມາຢາມ ຍິ້ມຕ້ອນຮັບເພິ່ນກ່ອນເນາະ. ໂດຍ ມີແຕ່ປະມານນັ້ນແຫຼະ ກະບໍ່ມີຫຍັງຫຼາຍເດີນ້ອງເດີ. ໂດຍ ບໍ່ຕ້ອງຄິດຫຼາຍ ຄ່ອຍຮຽນຮູ້ໄປ. ສຳລັບແບບວ່າເພິ່ນເອີ້ນພໍ່ມັນນີ້ ພີ່ນ້ອງເອີຍເນາະ ກະຊຸມເຈົ້າສ່ວນຫຼາຍທາງນີ້ເອີ້ນແບບນີ້ເນາະ. ໂດຍ ເອີ້ນພໍ່ຕົວເອງ. ທາງພວກອ້າຍບໍ່ໄດ້ເດ້ເນາະ. ໂດຍ ແບບວ່າຖືກຫຼັກພາສາລາວແທ້ໆ ຫຼັກມາລະຍາດແທ້ໆນີ້ ເອີ້ນພໍ່ເຮົາຕ້ອງເອີ້ນລາວ. ໂດຍ ລາວ ລາວກິນເຫຼົ້າຫຼາຍ ລາວເມົາເລື້ອຍ ລາວໄປຫຼິ້ນ. ອັນນີ້ນ້ອງສອນມີແຕ່ວ່າມັນເນາະ ມັນກິນເຫຼົ້າ ມັນເມົາ. ມັນບໍ່ສຸພາບເດີນ້ອງເດີ. ໂດຍ ອັນນີ້ບໍ່ຢາກໃຫ້ເຈົ້າເວົ້າເດີ ໂຕນີ້ເດີ. ໂດຍ ເຮົາແບບຄົນລາວມີແຕ່ເວົ້າແນວນັ້ນເນາະ. ແມ່ນ ມີແຕ່ພໍ່ເນາະ ພໍ່ລາວເມົາ ພໍ່ລາວໄປຫຼິ້ນ ພໍ່ລາວໄປວຽກ ມີແຕ່ແບບນັ້ນເດີ ບາດນີ້ເດີ. ໂດຍ ພະຍາຍາມປ່ຽນນຳກັນເນາະ. ນັບມື້ເຈົ້າກໍຊິມີຄອບຄົວ ຊິມີຄວາມຮັບຜິດຊອບຫຼາຍກວ່າເກົ່າແຫຼະເນາະ. ໂດຍ ອະນາຄົດນ້ອງເພິ່ນກໍຕ້ອງມີລູກມີເມຍ ແລ້ວກໍຕ້ອງມີລູກມີເຕົ້າ ຕ້ອງເປັນຫົວໜ້າຄອບຄົວເຈົ້າບາດນີ້ເດີ. ໂດຍ ເນາະ ກະຊິມາຢ້ຽມມາຢາມມາແວ່ຫາອີກຕື່ມຢູ່ ທາງພວກອ້າຍກໍໄດ້ ກະສຸດແສນດີໃຈນຳເຈົ້າເດີເນາະ. ໂດຍ ທີ່ວ່າມີມື້ນີ້ໄດ້ເນາະ. ໂດຍ ຂອບໃຈຫຼາຍໆ. ເອີຍ ທາງອ້າຍສາມຄົນກໍບໍ່ໄດ້ບັງຫຍັງ ເນາະ. ໂດຍ ບໍ່ໄດ້ຢາກໃຫ້ນ້ອງເພິ່ນຕອບບຸນແທນຄຸນ ຫວັງແຄ່ນ້ອງເພິ່ນເປັນຄົນດີ ຮັກພໍ່ຮັກແມ່ ແລ້ວກະສາມາດສ້າງອາຊີບໃຫ້ຕົວເອງໄດ້ ກະດີໃຈແລ້ວນ້ອງເດີ. ໂດຍ ເນາະ ພວກອ້າຍບໍ່ໄດ້ຫວັງຫຍັງກັບເຈົ້າ ມີແຕ່ມາແລ້ວກະຂໍແຄ່ເຈົ້າຕ້ອນຮັບເນາະ. ໂດຍ ເອົານ້ຳເອົາໃນໃຫ້ເວລາຮັກແພງກັນ ໄປຫາ ໂດຍ ມາແວ່ ສ່ຳນັ້ນກໍພໍ. ໂດຍ ເດີເນາະ ຮັກແພງກັນໄວ້ເດີ. ໂດຍ ຖ້າພວກອ້າຍບອກຫຼາຍບອກສອນເກີນໄປກໍຢ່າຮ້າຍຢ່າຄຽດກັນເດ້. ໂດຍ ເນາະ ຢ້ານວ່າ ໂອ້ ອ້າຍນີ້ມາແລ້ວເວົ້ານີ້ ຊອກບອກແນວນັ້ນບອກແນວນີ້ເນາະ ຢ່າຮ້າຍກັນເດີ ຢາກໃຫ້ເຈົ້າໄດ້ດີຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ ບໍ່ໄດ້ຄິດຫຍັງດອກ. ເອົາ ໂອເຄຊະເດີ. ໂດຍ ເນາະ ເອົາ ຄລິບນີ້ ໂດຍ ໄປ ລາແລ້ວເນາະ ລາກ່ອນ ສະບາຍດີພີ່ນ້ອງເອີຍເນາະ. ຈູຟືນຈູໄຟຜິງກ່ອນບາດນີ້. ໂດຍ ມີແຕ່ຮອບໜ້າບໍ່ໃຫ້ຈຸແລ້ວ ຢູ່ທາງນີ້ຕາລ່າງ ຊິໃຫ້ນ້ອງເພິ່ນພຸ້ນອອກເຮັດໝ່ອງຈຸໄຟຢູ່ທາງນອກເນາະ. ມັນອັນນັ້ນ ມັນຄວັນຂຶ້ນເຮືອນເລີຍ ມັນເຮັດໃຫ້ເຮືອນ ໂອ້ ພີ່ນ້ອງເອີຍເນາະ. ເອົາ ໂອເຄເນາະ ທາງຄລິບນີ້ບ່າວຈັນກະຂໍໂຕລ່ຳລາພຽງສ່ຳນີ້ກ່ອນເນາະ. ກະນ້ອງເພິ່ນອ່ານຄອມເມັນ ໂອ້ ລາວອ່ານຄອມເມັນເປັນເດ້ພີ່ນ້ອງເອີຍເນາະ. ລາວອ່ານຄອມເມັນ ເຫັນປ້າລຸງວ່າລາວນັ້ນເປັນຫຍັງຄືເສົ້າວ່າຊັ້ນເນາະ ແລ້ວກໍລົບກ້ອງ. ມື້ນັ້ນນ້ອງເພິ່ນມີຄວາມຄຽດເນາະ ເຫັນພໍ່ກິນເຫຼົ້າ ແລ້ວກໍແບບຄິດຫຼາຍຢ່າງແລ້ວວ່າ ພີ່ນ້ອງເອີຍເນາະ. ເງິນຄຳຊິຊື້ຂອງຢູ່ຂອງກິນໃຫ້ພໍ່ ແລ້ວກໍພໍ່ໄປເອົາຊື້ກິນເຫຼົ້າເມົາຢາ ມັນໂດດ ໂອ້ຍເນາະ ນ້ອງເພິ່ນອາລົມເສຍແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກໍນ້ອງເພິ່ນກໍຂໍໂທດຂໍອະໄພເນາະ. ເອົາ ຈັ່ງໃດກໍດີອົກດີໃຈນຳນ້ອງເພິ່ນອີກຮອບເນາະ. ແມ່ທາງປະເທດອັງກິດເພິ່ນຈະເທພື້ນໃຫ້ ພີ່ນ້ອງເອີຍເນາະ ກະໃຫ້ງົດງາມຂຶ້ນກວ່າເກົ່າວ່າຊັ້ນຊະເນາະ. ກະ ໂອ້ຍເນາະ ຂອບອົກຂອບໃຈແມ່ຫຼາຍໆເດີເນາະ ທີ່ເມດຕານ້ອງສອນ ພີ່ນ້ອງເອີຍ. ກະຢາກໃຫ້ນ້ອງເພິ່ນມີການເປັນຢູ່ທີ່ດີຂຶ້ນວ່າຊັ້ນຊະ. ເອົາ ກະຂອບອົກຂອບໃຈ ຂອບຄຸນຂອບຄຸນ. ມື້ນີ້ທັກທາຍສະບາຍດີສ່ຳນີ້ກ່ອນ ເຈີກັນໃໝ່ຄລິບໜ້າເດີເນາະ. ຄລິບນີ້ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ໄປ ພີ່ນ້ອງເອີຍເນາະ.